ຕົວເມືອງທີ່ອ້ອມຮອບດ້ວຍສິ່ງແວດລ້ອມທຳມະຊາດທີ່ອຸດົມສົມບູນ, ການເວລາທີ່ແລ່ນຢ່າງງຽບສະຫງົບ. ໃບໜ້າອັນໃໝ່, ເຂດເທດສະບານແຂວງວຽງຈັນຈະຖືກສ້າງຂຶ້ນ. ເຂດໂຄງການແມ່ນຕັ້ງຢູ່ຫ່າງຈາກນະຄອນຫຼວງວຽງຈັນໄປທາງເໜືອ 70 ກິໂລແມັດ, ເຊື່ອມຕິດກັບທາງຫຼວງແຫ່ງຊາດ, ເສັ້ນທາງເລກທີ 10 ແລະ ເລກທີ 13, ສະດວກໃນການໄປຫາຕົວເມືອງອ້ອມຂ້າງຕ່າງໆ. ເປັນຕົວເມືອງທີ່ມີລັກສະນະຫຼຸບໂນນ, ອຸດົມສົມບູນໄປດ້ວຍສິ່ງແວດລ້ອມທຳມະຊາດ ເຊັ່ນ ນ້ຳງື່ມ, ພູເຂົາ ແລະ ທົ່ງນາ. ເປັນການວາງແຜນຈັດສັນທີ່ຮັກສາລັກສະນະສະເພາະຂອງສະພາບພູມສັນຖານ ແລະ ນຳໃຊ້ສະພາບພູມສັນຖານເດີມໃຫ້ເປັນປະໂຫຍດສູງສຸດ. ແຂວງວຽງຈັນ, ຕົວເມືອງເນີນພູ, ການພັດທະນາເຂດເທດສະບານເມືອງຢູ່ຕາມເນີນພູ. ຕົວເມືອງທີ່ຖືກພັດທະນາຢູ່ຕາມເນີນພູແມ່ນມີຄວາມສີວິໄລ ຄືກັນກັບຕົວເມືອງສຳຄັນຕ່າງໆໃນໂລກ ເຊັ່ນ ເມືອງໂຣມບູຮານ, ເມືອງລິສບອນ. ຕາມຮ່ອມພູແມ່ນສ້າງໃຫ້ເປັນເຂດຂຽວ. ຖ້າຢືນຢູ່ເນີນພູ ຈະສາມາດແນມເຫັນທິວທັດທຳມະຊາດທີ່ອຸດົມສົມບູນ. ຂອບເຂດແຜນການຈະຖືກແບ່ງອອກເປັນສາມເຂດຍ່ອຍ. ເຂດທາງເໜືອທີ່ມີພາລະບົດບາດໃຫ້ເປັນຕົວເມືອງແຫ່ງການກະສິກຳທັນສະໄໝ, ເປັນແກນກາງຂອງການພັດທະນາທາງດ້ານກະສິກຳ. ເຂດທາງໃຕ້ທີ່ມີພາລະບົດບາດໃຫ້ເປັນຕົວເມືອງອຸດສາຫະກຳ ແລະ ມີສວນສະໜຸກ, ເປັນສູນກາງທາງດ້ານເສດຖະກິດພາຍໃນຂົງເຂດ ແລະ ການທ່ອງທ່ຽວ. ແຄມນ້ຳງື່ມທີ່ມີທິວທັດທຳມະຊາດອັນງົດງາມນັ້ນ ຈະຖືກຈັດສັນໃຫ້ມີໂຮງແຮມຕັ້ງຢູ່. ເຂດທາງກາງທີ່ຈະຖືກຈັດສັນໃຫ້ເປັນເຂດໃຈກາງເທດສະບານ, ເປັນເຂດທີ່ຈະຖືກພັດທະນາກ່ອນ ທຽບໃສ່ເຂດທາງເໜືອ ແລະ ເຂດທາງໃຕ້. ເປັນເຂດທີ່ມີຄວາມຫຼາກຫຼາຍ, ເປັນສູນກາງດ້ານການປົກຄອງ, ການຄ້າ, ທຸລະກິດ, ທີ່ພັກອາໄສ ແລະ ສວນກິລາ. ເຂດໃຈກາງປະກອບດ້ວຍເຂດສູນກາງການປົກຄອງ, ສູນກາງການຄ້າ ແລະ ເຂດທີ່ພັກອາໄສ. ສູນກາງການປົກຄອງ ຢູ່ໃນພື້ນທີ່ທີ່ມີຄວາມອຸດົມສົມບູນໄປດ້ວຍສີຂຽວນີ້ ຈະຖືກຈັດສັນໃຫ້ມີຫ້ອງການປົກຄອງຂັ້ນແຂວງ, ຂັ້ນເມືອງ, ເຂດການຄ້າ, ເຂດທຸລະກິດຕັ້ງຢູ່. ຫ້ອງວ່າການແຂວງ ເຊິ່ງເປັນເອກະລັກຂອງເມືອງ, ແນມລົງມາທາງລຸ່ມ ເຕັມໄປດ້ວຍພື້ນທີ່ສີຂຽວທີ່ອຸດົມສົມບູນ. ຈາກຫ້ອງວ່າການປົກຄອງແຂວງ ໄປທາງທິດເໜືອຫາສວນກິລາ ຈະຖືກເຊື່ອມຕໍ່ດ້ວຍເສັ້ນທາງສັນຍະລັກທີ່ເປັນແກນຕົວເມືອງ. ຕົ້ນຝາງແດງທີ່ປູກຢູ່ແຄມເສັ້ນທາງສັນຍະລັກ ຈະເປັນແກນທິວທັດທີ່ສວຍສົດງົດງາມຂອງຕົວເມືອງ. ພາຍໃນເຂດຫ້ອງການລັດຈະໄດ້ຈັດສັນໃຫ້ມີຍ່ານການຄ້າ, ສະຖານີລົດເມປະສົມຢູ່ນຳ. ເປັນຕົວເມືອງທີ່ມີຫຼາຍພາລະບົດບາດ ເພື່ອໃຫ້ມີຄວາມຄຶກຄັກ. ເຂດການຄ້າ. ຕະຫຼາດຈະກາຍເປັນສູນກາງດ້ານການຄ້າ ແລະ ຊັກຊວນຄົນມາ ແລະ ມີຄວາມຄຶກຄັກ. ເຂດທີ່ພັກອາໄສ. ໄດ້ມີການກະກຽມໃຫ້ມີປະເພດທີ່ພັກຫຼາຍແບບ ເຊັ່ນ ເຮືອນດ່ຽວ, ເຮືອນລວມໝູ່ ແລະ ອື່ນໆ, ຫ້າງຮ້ານ, ວັດວາອາຮາມ, ໂຮງຮຽນ, ສິ່ງອຳນວຍຄວາມສະດວກດ້ານສາທາລະນະຕ່າງໆ ຈະຖືກຈັດສັນໃຫ້ມີ. ພື້ນທີ່ອ້ອມຮອບໜອງ ຈະຈັດສັນໃຫ້ເປັນສວນສາທາລະນະ ເພື່ອເປັນບ່ອນຜ່ອນຄາຍໃຫ້ແກ່ຜູ້ຢູ່ອາໄສ. ແຜນວາດການນຳໃຊ້ທີ່ດິນຂອງເຂດແຜນການທາງການ ເນື້ອທີ່ທັງໝົດ 750 ເຮັກຕາ, ໂດຍບໍ່ລວມເຂດຊຸມຊົນເກົ່າ. ພື້ນທີ່ພັດທະນາໃໝ່ຈະມີເຖິງ 75 ສ່ວນຮ້ອຍ, ຕົກເປັນ 560 ເຮັກຕາ. ແຜນປະຊາກອນທີ່ຈະເພີ່ມຂຶ້ນມີເຖິງ 26,000 ຄົນ, ໂດຍລວມຜູ້ທີ່ຢູ່ອາໄສເດີມແລ້ວ ຈະເປັນຕົວເມືອງທີ່ມີປະຊາກອນ 30,000 ຄົນ. ພາຍໃນເຂດແຜນການ ມີການກໍ່ສ້າງຂົວປາກກະຍຸງຂ້າມນ້ຳງື່ມ, ເຮັດໃຫ້ມີຄວາມສະດວກຂຶ້ນໃນການເຊື່ອມຕໍ່ກັບຕົວເມືອງອ້ອມຂ້າງ. ຕາໜ່າງເສັ້ນທາງຈະຖືກຈັດສັນຢ່າງເໝາະສົມພາຍໃນເຂດແຜນການ. ການຂົນສົ່ງມວນຊົນ ເຊັ່ນ ລົດເມ ຈ ຈະຖືກນຳໃຊ້ເຮັດໃຫ້ເປັນຕົວເມືອງທີ່ມີຄວາມສະດວກໃນການສັນຈອນ. ຕົວເມືອງເທິງເນີນທີ່ອຸດົມສົມບູນທາງດ້ານສິ່ງແວດລ້ອມທຳມະຊາດ ມີເປົ້າໝາຍສ້າງໃຫ້ເປັນຕົວເມືອງທີ່ມີການພັດທະນາແບບຍືນຍົງ ໂດຍການປະສົມປະສານລະຫວ່າງເພີ່ມຄຸນຄ່າຕົວເມືອງ ແລະ ສິ່ງແວດລ້ອມທຳມະຊາດ.